ສະບາຍດີເນາະ, ມື້ນີ້ກໍຊິມາສອນເກັດຄວາມຮູ້ເລັກໆນ້ອຍໆເນາະ ກ່ຽວກັບການແຕ່ງຮູບ ຫຼືວ່າຜູ້ໃດມີໃຈຢາກເຮັດວິດີໂອບໍ່ ຢາກເຮັດຄອນເທັນ ຢາກເຮັດອີ່ຫຍັງກ່ຽວກັບໂຊຊຽວເນາະ ເປັນເຟສບຸກບໍ່ ເປັນຢູທູບບໍ່ ຫຼືເປັນຕິກຕັອກ ເຮົາກໍຊິມາສອນວິທີການເຮັດໜ້າປົກເດີ ດ້ວຍພິກເຊວແລັບນີ້ ພິກເຊວແລັບນີ້ ດ້ວຍແອັບຕົວນີ້ແຫຼະ. ບັດນີ້ຂອງອາດຕະມາມັນຊິເປັນພາສາອັງກິດເດີ ເພາະວ່າອາດຕະມາໃຊ້ພາສາອັງກິດ. ບັດນີ້ແຫຼະ ເຮົາຊິເຮັດໜ້າປົກຫຍັງ? ດຽວຈະຍົກຕົວຢ່າງວ່າຊິເຮັດໜ້າປົກເຟສບຸກເດີ. ໜ້າປົກເຟສບຸກນີ້ ເຮົາໜ້າຈະໃຊ້ຢູ່ຂະໜາດ ມັນຊິມີໃຫ້ຂະໜາດເລືອກຢູ່ນີ້ເດີ ຢູ່ນີ້ເນາະ ຢູ່ໂຕໃດ ນີ້ໆໆ ຢູ່ນີ້ ຢູ່ໂຕອັນລຸ່ມເນາະ ໂຕທີ່ວ່າສີ່ຫຼ່ຽມຊ້ອນກັນນີ້ ແລ້ວກໍແມ່ນ Image Size ຕົວນີ້ເດີ. ຂອງເຟສບຸກນີ້ ເຮົາໜ້າຈະເອົາຂະໜາດເປັນ ມັນຫາມີໃຫ້ເລືອກຢູ່ນີ້ເນາະ. ສົມມຸດເຮົາເອົາເຟສບຸກ Cover Art ບໍ່ Cover Art ນີ້ Cover Art ມັນ ດຽວໆ ມັນເທົ່າໃດ? ໂອ້ ບໍ່ໄດ້ ຕົວນີ້ບໍ່ແມ່ນ. ອັນນີ້ມັນຊິເປັນພວກ cover ທາງຫຼັງຂອງໂປຣໄຟເນາະ. ເຮົາກໍເລືອກໃໝ່ ມັນກໍມີໃຫ້ເຮົາເລືອກເນາະ. ບາງເທື່ອເຮົາກຳນົດເອົາເອງກໍໄດ້. ສົມມຸດວ່າເຮົາກຳນົດເອົາເອງເນາະ ເອົາປະມານທີ່ຈະໃຊ້ເນາະ. ສົມມຸດວ່າ 900 ຄູນ 1200 900 ຄູນ 1200 ນີ້ເນາະ ເອົາຂະໜາດນີ້ 900 ຄູນ 1200 ນີ້ 900 ຄູນ 1200 ມັນຊິເປັນ 3 ຕໍ່ 4 ເນາະ. ອັນນີ້ ບັດນີ້ເຮົາກະເລືອກຮູບມາເນາະ ເພາະວ່າເຮົາຊິຕັດຕໍ່ອັນໂຕທີ່ວ່າ ມາພະອາຈານແດງເພິ່ນເທດສະໜາ ເຮົາກໍສົ່ງມານີ້ຮຽບຮ້ອຍແລ້ວເນາະ. ສົມມຸດນີ້ເນາະ ຮູບນີ້ ດຽວໄປເບິ່ງເອົາຢູ່ໃນວິດີໂອກໍໄດ້ ເຮົາໄປແຄປເອົາຢູ່ວິດີໂອ. ສົມມຸດວ່າວິດີໂອເພິ່ນ ມັນຮູບງາມກວ່າກໍມີ ເຮົາກໍເບິ່ງວ່າ ມັນຊ່ວງໃດທີ່ວ່າຮູບເພິ່ນຊັດເຈນແດ່ເນາະ. ໂອເຄ ຫຼືວ່າຊ່ວງນີ້ບໍ່? ຊ່ວງນີ້ກໍຄັກ. ໂນ ສຳມາສຳພຸດທັດສະ. ໂອເຄ ນີ້ ຕາມນີ້ແຫຼະ. ຕອນນີ້ເຮົາກໍແຄປໜ້າຈໍແລ້ວແຫຼະ ເຮົາກໍແຄປໜ້າຈໍເອົາ ປຶບເນາະ. ນີ້ ເມື່ອເຮົາໄດ້ໜ້າຈໍແລ້ວ ເມື່ອເຮົາໄດ້ຮູບແລ້ວ ເຮົາກໍເອົາມາໃສ່ທີ່ພິກເຊວແລັບເຮົານີ້. ໃນພິກເຊວແລັບເຮົາກໍບວກເນາະ ກົດເຄື່ອງໝາຍບວກທາງເທິງເດ້ From Gallery ນັ້ນນີ້ ເຮົາກໍເລືອກມາເລີຍ. ນີ້ ເຮົາກໍເລືອກເປັນຂະໜາດ 3 ຕໍ່ 4 ເດີນີ້ 3 ຕໍ່ 4 3 ຕໍ່ 4 ເຮົາກະນີ້ ໂອເຄ ໄດ້ແລ້ວ ປຶບ ນັ້ນນີ້ນະ ເຮົາກະດຶງ ໂອ້ຍ ເນາະ ເປັນແນວນີ້ຊ້ຳ ດຽວເອົາໃໝ່ ມັນຮູບບໍ່ງາມ ມັນຢາກມີຕິດອັນນັ້ນນະ ຕິດໂຕນີ້ ຕິດໂຕນີ້ ເຮົາລັອກກ່ອນ ເຮົາກົດນີ້ ແລ້ວກະແຄປ ປຶບ ອ້າວ ລອງເບິ່ງວ່າຮູບມັນຊິເປັນຈັ່ງໃດ. ນີ້ ໂອເຄ ບໍ່ຕິດຫຍັງແລ້ວເນາະ ຕິດແຕ່ລາຍທາງເທິງ ບໍ່ເປັນຫຍັງ. ເຮົາກະເອົາມາເຮັດເລີຍ ໂຕນີ້ເຮົາກະລົບອອກ ໂຕນີ້ກະລົບອອກ ມັນຊິມີເລເຢີ ເຂົາເອີ້ນເລເຢີ ໂຕນີ້ເຮົາກະລົບເລເຢີນີ້ອອກ ເຮົາກະດຶງເຂົ້າໃໝ່ ນີ້ ອັນນີ້ກະຊິສອນໄວແດ່ເດີ. ນີ້ ເອົາເຂົ້າມາເລີຍ ແລ້ວກໍເລືອກ 3 ຕໍ່ 4 ເລືອກ 3 ຕໍ່ 4 ແລ້ວກໍນີ້ ຂະໜາດນີ້ ໂອເຄ ໄດ້ ແລ້ວກໍໂອເຄ ກໍດຶງມາໃຫ້ມັນໄດ້ຂະໜາດຂອງມັນເນາະ ປຶບເນາະ. ນີ້ ຖືວ່າໄດ້ນີ້ແລ້ວເນາະ. ເມື່ອເຮົາໄດ້ແບບນີ້ແລ້ວ ເຮົາກະຂຽນແລ້ວ ເຮົາຢາກຂຽນຫຍັງເນາະ. ນີ້ໃສ່ໂຕ A ນີ້ມັນຊິເປັນເທັກນີ້ເນາະ ເທັກເຮົາກະ ເດ ມັນກະຂຶ້ນມາວ່າ new ນີ້ເນາະ new text ເຮົາກະເຂົ້າໄປວ່າເຮົາຢາກພິມຫຍັງ ອາດຕະມາໄດ້ໄປກັອບປີ້ເອົາໂຕນີ້ແລ້ວ ຄືເຮົາຫົວຂໍ້ພະສູດເນາະ ຫົວຂໍ້ພະສູດ ຍາກໍໄປເບິ່ງແລ້ວວ່າຫົວຂໍ້ພະສູດຫົວຂໍ້ນີ້ເນາະ ຫົວຂໍ້ນີ້ທຳມະເຈດີນີ້ນະ ພະໄຕປິດົກເຫຼັ້ມທີ 13 ພະໄຕປິດົກເຫຼັ້ມທີ 13 ນີ້ເອົາ ແລ້ວກະມັນກະມີພະສູດເຫຼັ້ມທີ 5 ພະສູດຕັນຕະເຫຼັ້ມທີ 5 ເອົາເບິດນີ້ແຫຼະ ເພື່ອວ່າມັນເປັນການຄົ້ນຫາງ່າຍ ກັອບປີ້ ແລ້ວກະເຮົາກະໄປວາງ ນີ້ ວາງໃສ່ ເມື່ອວາງແບບນັ້ນແລ້ວ ເຮົາກະ ໂອເຄເນາະ ແລ້ວເຮົາກະມາຂະຫຍາຍ ແລ້ວຈັດສົ່ງ ຈັດສົ່ງນີ້ເນາະ ເຮົາກໍໄປເລືອກຟອນເນາະ ມັນຊິມີໃຫ້ເຮົາເລືອກຟອນ ຢູ່ນີ້ມັນມີເບິດເນາະ ນີ້ຟອນ ໂອ້ຍ ຂໍອະນຸຍາດເດີ ເປັນໄອ. ບາດນີ້ເຮົາເລືອກຟອນແລ້ວ ຍາກໍບໍ່ໄດ້ໂຫຼດຟອນໄທມານະ ບໍ່ໄດ້ຈັ່ງໄປຫາໂຫຼດຟອນພາສາໄທມາ ມັນຊິງາມກວ່ານີ້. ຖ້າວ່າເຮົາບໍ່ໂຫຼດມາ ເຮົາກໍເອົາແບບທຳມະດາກໍໄດ້ເນາະ ເອົາແບບທຳມະດາ ທຳມະດາ ໂອເຄ ແບບບໍ່ໄດ້ໂຫຼດຟອນຫຍັງມາ ຫຼືວ່າມັນມີຟອນລາວ ຍາໂຫຼດມາຢູ່ ມັນຊິໃຊ້ນຳກັນໄດ້ບໍ່ ເບິ່ງເດີ ແມ່ນຍາ ຟອນລາວນີ້ເນາະ ຊິໃຊ້ນຳກັນໄດ້ບໍ່ ປຶບເນາະ ປຶບ ປຶບ ກໍບໍ່ມີຄວາມແຕກຕ່າງເນາະ ຟອນລາວໃຊ້ກັນບໍ່ໄດ້ ເອົາຟອນໄທນີ້ແຫຼະ ຟອນທຳມະດາ. ບາດນີ້ເມື່ອໄດ້ແບບນີ້ແລ້ວ ເຮົາກໍພະໄຕປິດົກເຫຼັ້ມທີ 13 ເຮົາກໍມາຈັດສົ່ງເພິ່ນ ເຮົາກໍມາເບິ່ງວ່າຕ້ອງລົງແຖວໝ່ອງໃດ ພະໄຕປິດົກເຫຼັ້ມທີ 13 ນີ້ ພະສຸດຕັນຕະປິດົກເຫຼັ້ມທີ 5 ບໍ ບາງເທື່ອລົງແຖວຫັ້ນມາຊັ້ນນີ້ ເຮົາກໍເບິ່ງວ່າມັນພໍສົມພໍຄວນລົງແຖວຢູ່ໃສ ເຮົາກໍລົງ ແລ້ວກໍຄັນແບບມັນຕົກແບບນີ້ເນາະ ເຮົາກໍຍືດເອົາອັນນີ້ອອກເດ້ ຍືດອອກມັນກໍໄດ້. ບາດນີ້ເຮົາຢາກຮູ້ວ່າມັນຕົງຫຼືບໍ່ຕົງ ເຮົາກົດໃສ່ຕາລາງຕົວເທິງນີ້ເດີ ເຮົາກໍ ນີ້ມັນຊິມີໂຕອັນລຸ່ມນີ້ ໂຕທີ່ລຸ່ມທີ່ເປັນງໍໆນີ້ ເຮົາຊິຮູ້ເລີຍວ່າມັນຕົງແບບນີ້ເນາະ ມັນຈັ່ງທ່ຽງເນາະ. ນີ້ ໂອເຄ ບາດນີ້ເຮົາກໍມາເລືອກສີເນາະ ເລືອກສີ ມັນ color ນັ້ນນີ້ນະ ເລືອກສີຫຍັງ ສີຂາວ ສີດຳ ສ່ວນຕົວມັກສີຫຍັງນໍ ສົມມຸດວ່າເອົາສີນີ້ ກະແລ້ວແຕ່ຄົນມັກເດີ ສີເດີ ແລ້ວນະ ສົມມຸດວ່າເອົາສີນີ້ ເອົາ ປຶບເນາະ ບາດນີ້ເຮົາກະມາເວົ້າເລື່ອງ ມັນມີໃຫ້ເຮັດຫຼາຍຢ່າງ ເຮັດແບບໂຕອັນນີ້ບໍ່ ນັ້ນນີ້ນະ ໂຕໜາບໍ່ ນັ້ນ ແລ້ວກະແບັກກຣາວບໍ່ ນີ້ແບັກກຣາວບໍ່ ສົມມຸດຢາກໃສ່ແບັກກຣາວກໍແບບນີ້ ແຕ່ວ່າອາດຕະມາຊິໃສ່ຢູ່ບໍ່ ບໍ່ໃສ່ດອກ ໃສ່ຫຼືບໍ່ໃສ່ ໃສ່ຫຼືບໍ່ໃສ່ແບັກກຣາວ ບໍ່ໃສ່ດອກ ບໍ່ໃສ່ກໍຢ່າ ແລ້ວກໍເຮົາກໍມາໃສ່ສະໂຕກນີ້ ສະໂຕກ ສະໂຕກແປວ່າໜ້າຈະຂອບຫັ້ນນະ ນີ້ ຂອບດຳບໍ່ ນີ້ ເຮົາກໍເລືອກສີຂອບໄດ້ ນີ້ເຫັນບໍ່ ເລືອກສີຂອບໄດ້ ຂອບດຳ ຂອບຂາວ ເບິ່ງ ເຮົາກໍເລືອກໄປວ່າມັນເໝາະສົມແບບໃດ ມັນງາມແລ້ວເຮົາກໍເອົາ ແລ້ວແຕ່ຄວາມພໍໃຈຂອງເຮົາເລີຍ. ເຮົາກໍເລືອກໄປເລື້ອຍໆນະ ໃຈເຢັນໆ. ສີຂາວກໍງາມເດ້ລະ ສີດຳກໍງາມ ສີດຳກໍເທ່ ນີ້ ເຮົາຢາກໄດ້ໜາສ່ຳໃດກໍໄດ້ ເຮົາກໍເລືອກເອົາແບບນີ້ ຂຶ້ນໆລົງໆແບບນີ້ແຫຼະ ເອົາຊິປະມານນີ້ແຫຼະ ໂອເຄ. ບາດນີ້ເຮົາກໍເຄື່ອນໄດ້ເດີ ແລ້ວກໍມັນກໍຊິມີສະໂຕກ ມີຊາໂດ ມີເງົາເນາະ ເງົາບໍ່ປານໃດ ແລ້ວກໍມີອີ່ຫຍັງອັນນີ້ ນີ້ເຮັດໃຫ້ມັນເຂັ້ມ ເຮັດໃຫ້ມັນແບບ ບໍ່ເອົາ ແລ້ວແຕ່ເຮົາມັກເລີຍ. ໂອ້ ອັນນີ້ບໍ່ປານໃດ ເຮັດເປັນ 3D ກໍໄດ້ນະ ເຮັດເປັນແບບຮູບກ້ອນຫັ້ນນະ ໂອເຄ ເຮັດເປັນວ່າພົບກ້ອນໂຕນີ້ເນາະ. ນີ້ເຮົາຢາກໃຫ້ມັນກ້ອນສ່ຳໃດກໍແລ້ວໄດ້ ເຮົາບໍ່ເອົາດອກ. ແລ້ວກໍໂຕນີ້ກໍເປັນຮູບເງົາລຸ່ມເນາະ ເງົາມັນຊິເອົາລົງມາທາງລຸ່ມ. ນີ້ແບບ ແມ່ນບໍ່ວະ? 3D ເອົາ ຈັກຈັ່ງໃດໂຕນີ້ບໍ່ຮູ້. ເອົາ ແລ້ວໂຕນີ້ແຫຼະເງົາລຸ່ມ ແລ້ວບໍ່ເອົາ ໃສ່ກະຢ່າ. ກໍຖືວ່າສ່ຳນີ້ແຫຼະ. ບັດນີ້ເຮົາກໍໄປເບິ່ງວ່າ ຄັນຢາກເອົາອອກກໍເບິ່ງໃນນີ້ກໍໄດ້. ແລ້ວຄັນເຮົາຢາກເບິ່ງວ່າແບບເຮົາບໍ່ຢາກໃຫ້ມັນຕິດແບບຂອບແບບນີ້ ເຮົາກໍມາໃສ່ New Text ແບບນີ້. ແລ້ວກະນີ້ ມັນຊິເປັນປະມານນີ້ນະ. ແລ້ວກະບັດນີ້ເຮົາກໍໄປເບິ່ງວ່າເຮົາຊິເອົາຂໍ້ຄວາມໃດອີກມາໃສ່. ບັດນີ້ ຫົວຂໍ້ທີ 9 ເນາະ ວ່າດ້ວຍທຳມະເຈດີນີ້ ເຮົາຕ້ອງເອົາໂຕນີ້ໄປລະບຸເດ້ ວ່າເພິ່ນເວົ້າເລື່ອງຫຍັງ ວ່າດ້ວຍທຳມະເຈດີ. Copy ເອົາໄວ້ນະ ເຮົາກໍ Copy ເອົາປຶບ ນີ້ ນີ້ Copy ມັນນີ້ ມັນເວົ້າເລື່ອງອັນ ທຳມະເຈດີສູດທີ 9 ນີ້ນະ. ທຳມະເຈດີສູດທີ 9. ໂອເຄເດີ ເຮົາກໍໄປເບິ່ງ ເຮົາກໍເອົາໄປແບບໃສ່ນະ. ເຮົາກໍບວກ ເພີ່ມເທັກເນາະ. ນີ້ ກໍລົບອອກ ແລ້ວເຮົາກໍວາງໃສ່ນີ້. ໂອເຄ ເລກ 9 ທາງໜ້າ ເອົາແມ່ນໂລດເນາະ ເພາະວ່າມັນເປັນສູດທີ 9 ເດ້. ແລ້ວເຮົາກະຄືເກົ່າເຮົາຫັ້ນແຫຼະ ເຮົາກໍໄປແກ້ໄຂບໍ່ ເຮົາຢາກໄດ້ໄຊຂະໜາດໃດ ໄຊບໍ່ ປຶບເນາະ ໄຊ ແລ້ວກໍໄປເລືອກສີ ນີ້ Color ເລືອກສີບໍ່ ປຶບ ສີຂາວ ຫຼືວ່າສີນີ້ກໍງາມ ສີນີ້ກໍງາມ. ແລ້ວເຮົາກໍໄປເລືອກຂອບ ເລືອກກອບ ແລ້ວເຮົາກໍເຮັດໃຫ້ມັນຢູ່ກາງເນາະ ໂຕນີ້ ເລືອກສະໂຕກ ສະໂຕກເຮົາຊິເອົາ ໂອ້ຍ ເອົາຂອບຂາວບໍ່? ບໍ່ ຂອບຂາວມັນກະບໍ່ປານໃດ ມັນຢາກຂອບຂາວງາມບໍ່? ຫຼືວ່າຂອບດຳ ຫຼືວ່າຂອບສີສົ້ມ ເຮົາກໍເລືອກດ້ວຍຄວາມມັນເໝາະສົມເນາະ ກໍເບິ່ງວ່າມັນໂອເຄບໍ່. ຖ້າມັນງາມເຮົາກໍເອົາ. ແລ້ວແຕ່ໃຈເຮົາເລີຍເນາະ. ໂອເຄ ນີ້ສີນີ້ກໍງາມເລີຍ ສີນີ້ກໍງາມແລ້ວ ເຮົາຊິເອົາສ່ຳໃດເນາະ? ໂອເຄ ສ່ຳນີ້ ແລ້ວເຮົາກໍຈັດວ່າຊິເອົາໄວ້ບ່ອນໃດນັ້ນ ນີ້ເນາະ ເອົາແມ່ນນີ້ກໍໄດ້. ມັນໃຫຍ່ໂພດບໍ່? ຄັນໃຫຍ່ໂພດ ເຮົາກໍໄປຫຼຸດຂະໜາດມັນລົງ ໄປຫຍໍ້ຂະຫຍາຍຢູ່ຫັ້ນກໍໄດ້ ແຕ່ວ່ານີ້ເນາະ ປຶບ ປຶບ ແລ້ວເຮົາຢາກໃຫ້ມັນຢູ່ກາງ ເຮົາກໍຈັດຊົງໄວ້ເອົາ ນີ້ ນີ້ ປະມານນີ້ນະ. ໂອເຄ ເມື່ອໄດ້ແບບນີ້ແລ້ວ ເຮົາຊິເຮັດຫຍັງຕໍ່ບາດນີ້? ເຮົາຊິເຮັດຫຍັງຕໍ່? ຄັນວ່າຊິເອົາສ່ຳນີ້ກະໂອເຄເນາະ. ເອົາສ່ຳນີ້ກະໂອເຄ ເຮົາກໍໄປເຊບເນາະ. ອ່ານພະໄຕປິດົກ ເຮົາຊິຂຽນວ່າອ່ານພະໄຕປິດົກສູ່ກັນຟັງເດີ. ນີ້ເນາະ ປຶບ ເທັກນີ້ ອ່ານພະໄຕປິດົກສູ່ກັນຟັງ. ອ່ານພະໄຕ ມັນຄືບໍ່ສະເປວໃຫ້ວ່າ ປິດົກ ມັນບໍ່ສະເປວໃຫ້ ຢ້ານສະເປວຜິດ. ດຽວເດີ ໄປກັອບປີ້ເອົາດີກວ່າ ໄປກັອບປີ້ເອົາດີກວ່າ. ນີ້ເນາະ ພະໄຕປິດົກນັ້ນນີ້ ມັນກໍກັອບປີ້ເອົາ ເຮົາຢ້ານຂຽນຕົກຫັ້ນນະ. ກັອບປີ້ເອົາ ຢ້ານຂຽນຕົກ ຂຽນຕົກມັນຢາກອັນຕະລາຍ. ນີ້ ອ່ານພະໄຕປິດົກສູ່ກັນຟັງເດີ. ໂອ້ ເອົາຂຽນເປັນພາສາລາວດີກວ່າ ມັນຈັ່ງງາມ. ເພາະວ່າເຮົາມີຟອນແລ້ວ ອ່ານ ພະ ໄຕຣ ປີດົກ ສູ່ກັນຟັງ. ໂອເຄ ເຫັນບໍ່ ຕົກ ມັນແບບມັນຢາກສະແປວເອງມັນນະ ຢາກພິມ ອ່ານພະໄຕປິດົກສູ່ກັນຟັງ. ປົກກະຕິກໍບໍ່ສະແປວແບບນີ້ດອກ ແຕ່ວ່າເອົາແບບລາວໆເຮົາເນາະ. ເຮົາກໍໄປເລືອກຟອນກໍໄດ້ ເພາະວ່າຍາເອົາຟອນ ແອັດຟອນເຂົ້າມາຢູ່ ນີ້ເນາະ ຟອນ ມາຍຟອນ ອັນນີ້ຍາໂຫຼດເຂົ້າມາ ປຶບ ນີ້ ຟອນຫຼວງພະບາງ. ໂອເຄ ນີ້ນະກະງາມ ແລ້ວກະເຮົາກະໃສ່ໂຕເຂັ້ມເນາະ ໂຕເຂັ້ມ. ໂອເຄ ແລ້ວກະເຮົາກະໃສ່ສີ ສີນີ້ເອົາສີດຳ ດຳເຫຼືອງເນາະ ມັນງາມເນາະ ເຫຼືອງແລະຂອບດຳ. ໂອເຄ ເອົາເຫຼືອງແລະຂອບດຳ ເຫຼືອງ ແລ້ວກະໄປໃສ່ສະໂຕກດຳ ສະໂຕກຂອບດຳນີ້ກະງາມ ມັນກະອັນຄັກດີ. ໂອເຄ ແລ້ວກະໄປເລືອກໄຊເນາະ ເລືອກໄຊ ນີ້ ຊິເອົາໄຊເທົ່າໃດ ໃຫຍ່ໂພດບໍ່? ໂອເຄ ສ່ຳນີ້ ແລ້ວກະເຮົາກະໄປເບິ່ງວ່າເຮົາຢາກເອົາໄວ້ຢູ່ກາງ ຢູ່ກາງ ຢູ່ກາງ. ໂອເຄ ນີ້ ເຮົາເບິ່ງໂຕງໍຢູ່ລຸ່ມມັນນະ ແປວ່າມັນຊິຢູ່ກາງເລີຍ. ໂອເຄ ແລ້ວກໍມາໃສ່ຕົງເສັ້ນກາງ ແລ້ວກະເຮົາກະສ່ຳນີ້ບໍ່? ໂອ້ ໃສ່ຂອບໂຕນີ້ນຳເດີ ມັນຈັ່ງງາມ. ບໍ່ ນີ້ໃສ່ໂຕນີ້ ແບັກກຣາວນີ້ ແບັກກຣາວເຮົາຊິເອົາສີຫຍັງນໍ? ໂອ້ຍ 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 ຍຶບ ສົມມຸດວ່າເຮົາຢາກເອົາແບັກກຣາວບໍ່? ນີ້ເນາະ ມັນເລືອກສີໄດ້ເນາະ ແບັກກຣາວ ເລືອກສີໄດ້ ສີຫຍັງນໍ? ເຮົາເລືອກໃຫ້ມັນຈາງ ມັນເຂັ້ມໄດ້ເລີຍ ແລ້ວກໍເລືອກໃຫ້ມັນຈາງ ມັນເຂັ້ມໄດ້. ໂອ້ຍ ອັນນີ້ກໍ ໂອ້ ມັນມີສີແບບນີ້ອີກ. ສີບອນ ໂອ້ ສີແບບນີ້ກໍເທ່ດີເດ້ນະ ແຕ່ວ່າເຮົາຕ້ອງເອົາມັນແບບຢູ່ປະມານນີ້. ໂອເຄ ກໍດຶງເຂົ້າມາ ໂຕນີ້ກໍດຶງເຂົ້າມາ ແລ້ວເຮົາກໍດຶງໂຕລຸ່ມຂຶ້ນນຳເດ້ບາດນີ້. ນີ້ ນີ້ ແລ້ວກໍດຶງໂຕນີ້ລຸ່ມຂຶ້ນໃຫ້ມັນແບບ ໂອເຄ. ໂອ້ ສີນີ້ຄັກຢູ່ໃດ໋ ສີບອນນີ້. ໂອເຄ ບັດນີ້ມັນຊິບັງໜ້າລາວເນາະ ຄັນບັງໜ້າລາວ ເຮົາກໍເອົາຫຍັບຂຶ້ນ ເອົາຫຍັບຂຶ້ນບໍ່? ນີ້ ສະຫຼະອູເນາະ ເຮົາຫຍັບຂຶ້ນໄປເທິງເລີຍ ຫຍັບຂຶ້ນໄປເທິງນິດໜຶ່ງ. ໂອເຄ ນີ້ກໍງາມແລ້ວ ນີ້. ໂອເຄ ແລ້ວກໍເຮົາກໍມາເອົາເສັ້ນນີ້ອອກ ແລ້ວກໍໄປເຊບແລ້ວແຫຼະນີ້ ເຊບເປັນອິມເມຈ. ໂອເຄ ນີ້ກໍຮຽບຮ້ອຍ ມັນກໍໃຫ້ເບິ່ງໂຄສະນາ ມັນຈັ່ງອັບໂຫຼດມາໃຫ້ ປຶບ ໄປເບິ່ງໂຄສະນາໄປສັງ. ເອົາ ສ່ຳນີ້ກ່ອນເດີ ຖືວ່າເປັນການແຕ່ງຮູບແລ້ວ.